ເຮໂລ ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ລາວ ຢູ່ໄທ ຢູ່ຕ່າງປະເທດ ມາພໍ້ກັນອີກແລ້ວກັບບ່າວວົງ ກັບບັນຍາກາດແດດໆ ພີ່ນ້ອງ ແດດຄືເກົ່າມື້ນີ້. ອຸ້ຍ ຝູງງົວກຳລັງກິນຫຍ້າ ພຸ້ນ. ມື້ນີ້ບໍ່ໄດ້ໄປໃສເດ້ ນາກໍເບິດອອກ ເພາະວ່າບ່າວວົງເຂົ້າໄປໃນເມືອງ ເຂົ້າໄປເຮັດບັດປະຈຳໂຕ ຫຼືວ່າບັດປະຊາຊົນ ເພາະວ່າໂຕເກົ່າຂອງບ່າວວົງເບິດອາຍຸ ກໍບໍ່ໄດ້ວ່າເບິດອາຍຸພີ່ນ້ອງ ແຕ່ວ່າເພິ່ນປ່ຽນປັບໃໝ່ເປັນບັດດິຈິຕອນ ເປັນບັດປະຊາຊົນດິຈິຕອນ ກໍເລີຍໄດ້ເຂົ້າໄປເຮັດໃໝ່ ກໍບໍ່ໄດ້ເສຍເງິນດອກພີ່ນ້ອງ ເຂົ້າໄປເຮັດຟຣີ ເສຍຢູ່ 30 ພັນກີບ ກໍບໍ່ຫຼາຍເດ້. ດຽວພາພີ່ນ້ອງມາເບິ່ງໜໍ່ໄມ້ກ່ອນ ແຕ່ວ່າບ່າວວົງກໍຫາກໄປຕົ້ມແລ້ວຫວ່າງທ່ຽງນີ້. ໂຕນີ້ຍາວຖິ້ມ ນີ້ບໍ່ໄດ້ເຮັດຫຍັງຊັ້ນພີ່ນ້ອງ ເຮັດຫຍັງກໍບໍ່ໄດ້. ກຳລັງອອກກໍຫຼາຍຄືກັນ ພວກບໍ່ຈັກໜໍ່ໄມ້ບົງ ບໍ່ຈັກໜໍ່ໄມ້ລ້ຽງນ້ອງ ເກີດຊ້ອນກັນລະບັດນີ້. ໜໍ່ໄມ້ຊອດຕິ ໜໍ່ໄມ້ບົງກໍມາເກີດຢູ່ກ່ອນໜໍ່ໄມ້ລ້ຽງນ້ອງພີ້. ທີ່ບ່າວວົງຖາງມື້ນັ້ນກະຢາກກົກແດ່ຈັກໜ່ອຍ ມີກໍອອກຫຼາຍຄືກັນພີ່ນ້ອງ. ໂອ້ ກິນກໍບໍ່ທົນ ວານນີ້ກໍໃຫ້ປ້າກັບນ້າສາວມາຫັກເອົາ ຈັ່ງໄດ້ບາງລົງແດ່ ຊັ້ນກະຫຼາຍ ກິນນຳບໍ່ທົນ ກິນບໍ່ໄຫວ ກິນຫຼາຍກໍບໍ່ມີພະລັງງານ. ສ່ວນນັ້ນຈະເປັນສວນຂອງອາ ກໍອອກຄືກັນພີ່ນ້ອງ. ສ່ວນນີ້ຈະຮົກ ມັນຈະເປັນຄອກເປັດເກົ່າ ແຕ່ວ່າກໍມີໄຂ່ເປັດມາໄຂ່ຢູ່ພີ່ນ້ອງນີ້. ນັ້ນເປັດບ່າວວົງເອງ ໄຄແຕ່ວ່າບໍ່ເສຍຄືແຕ່ກ່ອນນະ. ໂອ້ຍ ໄຂ່ເປັດບໍ່ໄດ້ຍັງ ເຂົາເຈົ້າມາລັກ ບໍ່ໄດ້ລັກແຕ່ໄຂ່ ແມ່ມັນກໍຍັງລັກໄປ ລັກເອົາໄປກິນ. ແຕ່ວ່າດຽວນີ້ໂຈນເຂົາເຈົ້າກໍໃຫຍ່ແລ້ວພີ່ນ້ອງ ເຂົາເຈົ້າຮູ້ຄວາມ ໂຈນກໍມີຮູ້ຄວາມເດ້. ແຕ່ກີ້ເຂົານ້ອຍເຂົາບໍ່ຮູ້ຈັກ ຄັນລັກເອົາໄປຕົ້ມເສີຍເດ້ພີ່ນ້ອງ. ຄັນໄຂ່ເປັດແບບນີ້ນະ ບໍ່ໄດ້ຍັງ ບໍ່ໄດ້ເຫຼືອ ເອົາໄປຈົນເບິດ. ອ້າຍ ດຽວມື້ນີ້ບ່າວວົງຊິໂທໄປຫາອຳມາລາ ບໍ່ຮູ້ວ່າເພິ່ນຊິຮັບຫຼືບໍ່. ໄດ້ຂ່າວວ່າເພິ່ນໄປເກັບເຫັດ ດຽວຊິໄປຖາມຂ່າວເພິ່ນເລື່ອງເຫັດວ່າໄດ້ຫຼືບໍ່ໄດ້ ແລ້ວກໍຊິຖາມເລື່ອງຕູ້ວ່າຊິໃຫ້ບ່າວວົງເອົາຂຶ້ນມາສົ່ງບໍ່ ຫຼືວ່າເພິ່ນຊິລົງມາເອົາເອງ. ຕູ້ກັບເຂົ້າກໍບໍ່ໃຫຍ່ບໍ່ນ້ອຍພີ່ນ້ອງ ກໍຄືທີ່ບ່າວວົງຣີວິວນັ້ນລະ ຕູ້ກັບເຂົ້າສີແດງນ້ອຍໆເດ້ພີ່ນ້ອງ ນ້ອຍໆກາງໆນັ້ນ. ຄັນຊິເອົາໃສ່ລົດຈັກກໍຄືຊິບໍ່ໄດ້. ດຽວບ່າວວົງກໍຊິໂທຖາມເພິ່ນວ່າເພິ່ນຊິເອົາ ຫຼືວ່າຈັ່ງໃດ ຫຼືວ່າໃຫ້ຂຶ້ນໄປສົ່ງໃຫ້. ມາລຸ້ນກັນພີ່ນ້ອງວ່າເພິ່ນຊິຮັບບໍ່ ຫຼືວ່າຈັ່ງໃດ. ດຽວມາລຸ້ນກັນພີ່ນ້ອງ. ດຽວບ່າວວົງຊິມາລອງໂທຫາອຳມາລາເພິ່ນ ມາລຸ້ນກັນວ່າພີ່ນ້ອງວ່າເພິ່ນຊິຮັບບໍ່. ບ່າວວົງກໍບໍ່ໄດ້ບອກລ່ວງໜ້າວ່າຊິໂທຫາເດ້. ດຽວລອງໂທໄປພີ່ນ້ອງ. ດຽວລຸ້ນກັນເພິ່ນຊິຮັບຫຼືບໍ່. ແລ້ວເພິ່ນຖ່າຍຄລິບບໍ່ນໍ? ດຽວ ນີ້ຕິດພີ່ນ້ອງ. ງຽບກິບ. ເອົ້າ ຮັລໂຫຼ ສະບາຍດີເຖົ້າ. ເອົ້າ ໂທຫາບໍ່ໄດ້ບໍ່ດຽວນີ້ນະ? ໂທມາທຳໄມ? ເອົ້າ ເພື່ອ ພາວອສ ຄືຫຍັງ? ເຮັດຫຍັງນະ? ໂອ້ຍ ສະບາຍດີ. ເຈົ້າຄືເວົ້າບໍ່ມ່ວນແທ້ເຮີ້ຍ. ໄຫວ້ຫຼັງເລາະ. ອ້າວ ສະຫຼຸບຕູ້ນະຊິມາເອົາເອງ ໃຫ້ຂ້ອຍໄປສົ່ງນີ້? ໂອ້ຍ ດຽວໄປເອົາເອງກໍໄດ້. ເອົາ ຍາມວ່າງ ມັນໃຫຍ່ສ່ຳໃດ? ເອົາ ກະຕູ້ນ້ອຍສ່ຳຕູ້ບ່າວແກ້ວນັ້ນເດ້ ເຫັນບໍ່ ຕູ້ກັບເຂົ້າລາວນະ. ອໍ ທີ່ໝໍເຮົາເຮັດກັບເຂົ້ານະ. ເອີ ນັ້ນລະ. ອໍ ພໍດີມັນຕັ້ງໝ່ອງຕູບເນາະ. ກະຊິໃສ່ອັນທ້າຍລົດຂ້ອຍຄືຊິບໍ່ໄດ້ ມັນກະໃຫຍ່ໂພດ. ເອີ ດຽວວ່າງໆ ດຽວໄປເອົາເອງ. ເອົາ ໄດ້ຢູ່ບໍ່ເຫັດນະ? ໂອ້ຍ ຫາຈົນຫີເມືອກ ໄດ້ຍຸບໜຶ່ງຂ້ອຍນະ ບໍ່ກຸ້ມປາກຕົວເອງຊ້ຳ ໃຜນັ້ນຊິມີລູກມີຜົວແລ້ວ. ໂອ້ຍ ບ້ານຂ້ອຍແຮງບໍ່ມີຮອດຝົນ ແລ້ງອີ່ຫຼີປີນີ້. ແລ້ງແລ້ວກໍມາ. ເອົ້າ ມາພີ້ ຢ່າມາເດ້ ມັນຊິແລ້ງເພີ່ມ. ໂອ້ຍ ວ່າຊິໄປຫຼິ້ນ ເຈົ້ານະພໍແລ້ງ. ໂອ້ ຂ້ອຍນີ້ ເອີ ມື້ງານບ້ານລີໂອຈັ່ງຄ່ອຍມາ. ວັນທີ 5 ກັບມື້ນີ້ວັນທີ 3. ເອີ ຄັນຄິດຮອດຂ້ອຍກໍອົດເອົາ. ຈັກຜູ້ໃດຄິດຮອດຜູ້ໃດແລ້ວ. ອ້າວ ອີນີ້ມາແຕ່ໃສ? ລາວມາທວງໜີ້. ທວງໜີ້ຫຍັງ ກູຈ່າຍໄປແລ້ວມື້ວານ ຍັງຊິມາທວງອີກຢູ່. ໂອ້ຍ ອີນັ້ນນະ ມາທອນ ກູທອນ ກູໃຊ້ໜີ້ໃຊ້ສິນນີ້ ຊື້ 20 ບາດກໍທອນຍາກທອນເຢັນ. ບອກກັບໝູ່ເພິ່ນ ໄປຈັກຄົນຫາເຫັດນະ? ໄປຫຼາຍຄົນຢູ່ ຫຼາຍຄົນຢູ່. ເຫັດຫຍັງ? ເຫັດເຜາະໜັງ ຫຼືເຫັດເຜາະພາຍ? ບໍ່ໄດ້ ເຫັດເຜາະພາຍ ເຫັດເຜາະໜັງກໍໄດ້ຊິໜ້ອຍດຽວນະ. ເຫັດເຜາະພາຍກໍແຊບເດ້ ຂ້ອຍວ່າແຊບກວ່າເຫັດເຜາະໜັງ. ຄັນມີຂາຍຊິໄປຫາຊື້ຢູ່ແຖວປາກຊ່ອງ. ນີ້ໆໆ ຂອງລີໂອ ນີ້ ບໍ່ກຸ້ມປາກເມຍຊ້ຳ ພໍ່ໃຫຍ່ຫ້າຕົ້ມ ອັນນີ້ກໍຫາກິນບໍ່. ໂອ້ຍ ໂອ້ຍ ເຂົາເຈົ້າກໍໄປ ໄປຫຼາຍຄົນ ເຂົາເຈົ້າກໍໄປຫາຫຼາຍຄົນ ມັນກໍບໍ່ມີແລ້ວເຫັດເຜາະ. ປ່າກວ້າງຊະບໍ? ໂອ້ຍ ປ່ານະກວ້າງ. ເຫັດລະໂງກບໍ່ທັນອອກຕິ? ຢາກກິນແກງເຫັດລະໂງກເດ້ເນາະ. ເອີ ເຫັດລະໂງກ ແຖວນັ້ນແຫຼະ ປ່າເຫັດລະໂງກ ປ່າເຫັດລະໂງກ ຊິໄປຫາແຖວນັ້ນອີກຢູ່ ຍ່າງເມື່ອຍ. ອ້າວ ສູ້ໆ ສູ້ໆ ກັບມານັ່ງກິນເບຍ ສູ້ຊົນ ສູ້ຊົນ. ເກັບຫົວເກັບ ຂ້ອຍ ໂທລະສັບໄດ້ຊື້ເຄື່ອງໃໝ່ແລ້ວ. ແມ່ນ ກຳລັງຖ່າຍຄລິບຢູ່ນີ້ນະ. ເອີ ຈັກ ມັນຫຼິ້ນໄດ້ຈັກຈໍ? ຫຼິ້ນໄດ້ສອງກ້ອງບໍ່? ແມ່ນ ສອງກ້ອງນັ້ນແຫຼະ ຂ້ອຍເຮັດບໍ່ເປັນຊື່ໆ. ໂອ້ຍ ປານນັ້ນຊິເປີດທຸລະກິດ ເຮັດເປີດຮ້ານໂທລະສັບ. ເອົ້າ ມານີ້ຊິສອນ. ກໍຄ່ອຍໆຮຽນໄປ ແຕ່ວ່າຜູ້ໃດເປັນກໍສອນແດ່ເນາະ ເຮົາບໍ່ເປັນ. ເກົາຫຼີຂ້ອຍກໍງຽບເລີຍເດ້. ໂອ້ຍ ສໍ້ສົນ. ສະຫຼຸບຊິໄດ້ໄປບໍ່ໄດ້ໄປ? ຈັກ ບໍ່ຮູ້ ເວົ້າໄປກ່ອນອັນເດນະ ມັນກໍເລີ່ມຊວຍແລ້ວນະ. ໂຕລະ 1200. ຂະເຈົ້າອີກວ່າຖ້າອີກຈັກເດືອນສອງເດືອນພຸ້ນລະ. ຢ່າບອກນະວ່ານັ່ງຖ່າຍຄລິບຢູ່. ເອົ້າ ກໍນັ່ງຖ່າຍຄລິບຢູ່ເດ້ ເຂົາກໍບໍ່ໄດ້ບອກເຈົ້າໄງ. ຄລິບຄືບໍ່ໃສ່ສອງຈໍຄືຂ້ອຍນັ້ນ? ບໍ່ເປັນຫຍັງດອກ ເອົາແບບພຽວໆເລີຍນີ້ນະ. ໃສ່ສອງກ້ອງ. ເຫັນ FC ຄອມເມັນຫຼາຍວ່າໃຫ້ໂທຫາເຈົ້າ ກໍເລີຍໂທແບບບໍ່ໄດ້ບອກເຈົ້າເດ້ ຢ້ານເຈົ້າອັນບໍ່ຮັບ. ພີ່ນ້ອງ ບໍ່ໂທມາກໍຊຸ່ມໂທມາ. ຂ້ອຍລົດເມື່ອຍນັ່ງເມື່ອຍນອນແລ້ວ ໂອ້ ຈັກຊິໄປໃສ. ໂອ້ຍ ກໍມາຫາມັນລະຕົວະ ຄັນວ່າເມື່ອຍນັ່ງເມື່ອຍນອນກໍໄດ້. ໂອ້ຍ ໃຫ້ຢູ່ກັບພໍ່ກັບແມ່ແດ່ ຄິດຮອດພໍ່ ຄິດຮອດແມ່. ເອົາ ບຸນບ້ານພໍ່ສ່ຽວໄດ້ນີ້. ໂອ້ເນາະ. ມື້ໃດກໍວ່າບຸນ? ວັນທີ 5 ກໍລາວກໍຕ້ອງມາວັນທີ 4. ໂອ້ຍ ໄປວັນທີ 5 ນັ້ນລະ ໄປຮອດແຕ່ເຊົ້າເດ້ ພໍດີ 9 ໂມງກໍພໍດີຮອດ. ມາ ມາ ແນວໃດກໍມາໄດ໋ ບຸນບ້ານນະ ເຈົ້າເວົ້າກັບຂ້ອຍນະບໍ່ໄດ້ໄດ໋. ເວົ້າວ່າຈັ່ງໃດເກາະ? ເອົາ ໄດ້ເດ້ເຈົ້າ ຂ້ອຍຈະປືນຕາມຍິງເຈົ້າ. ໂອ້ ມາ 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 ວັນທີ 5 ຂາງົວບໍ່? ຮະ? ຂາງົວບໍ່? ວັນເກີດເພິ່ນ ເພິ່ນຈັດບໍ່ ທີ່ ເພິ່ນຊິມາຈັດມື້ບຸນ. ອໍ ດຽວຊິໄປຕູດຊັ້ນນະ. ວັນເກີດຂ້ອຍເຈົ້າກໍບໍ່ມາ ແມ່ເຊຍມາລາເພິ່ນກໍບໍ່ຢູ່ກິນ ກໍເລີຍບໍ່ກິນ. ອໍ ດຽວອັນ ກິນຫຍັງແລງ? ກິນກັນເອງ. ເອົ້າ ຕາມສະບາຍເດີທຸເຈົ້າເດີ. ໄດ້ໂທມາຫາ ອາລົມ ເບົາເອື້ອ ເບົາເອື້ອ ກວນເຂົ້າຢູ່. ຫວານຢູ່ເອີຍ. ອາລົມດີຢູ່ບໍ່ເນາະ? ອາລົມດີຢູ່ບໍ່ຊ່ວງນີ້? ທຳມະດານະ. ແມ່ນ. ບໍ່ຄ່ອຍດີ. ສະຫຼຸບແລ້ວ ມຶງຄິດຮອດກູຢູ່ບໍ່? ອ້າວ ຖືກດ່າອີກແລ້ວ ໂທຫາກໍຖືກດ່າແໝ. ຊິເອົາຟີລໃດລະຮະ? ເອົາຟີລມ່ວນ ໆ ໄດ້ທຸກບົດ. ໂອ້ ເປັນອີກາຫຼືອີແຫ້ງກໍເປັນໄດ້ຈ້າ. ຢ່າມາເວົ້າເລື່ອງອີກາອີແຫ້ງ. ຍົກເວັ້ນຫົງ. ເອົ້າ ຍົກເວັ້ນຫົງ ຂ້ອຍເປັນຫົງບໍ່ໄດ້. ເລື່ອງຫຍັງນີ້ ຂ້ອຍງົງເດ້ ຂ້ອຍບໍ່ເຂົ້າໃຈ ໄປຫາເວົ້າເດີ. ເປັນໄດ້ແຕ່ອີແຫ້ງກັບອີກາ. ດີແລ້ວ ຈັ່ງກິນຂອງອັນສົດໄດ້. ໂດຍ ຂອງເນົ່າ ກິນຂອງ ແມ່ ເນາະ ເຫັນເພິ່ນຍັງຂົນລຸກຢູ່ໃດ໋ ເພິ່ນເວົ້ານະແໝ. ທາງບ້ານເຮົາເອີ້ນຜົວເມຍກັນໂຮຍໆ ມີມື້ນະຕົກໃຈ ຂ້ອຍຍັງ ມັນກໍຍັງເປັນຟີລຢູ່ໃນຫົວຢູ່ ແບບວ່າ ເອີ ພໍ່ໃຫຍ່ຄືເອີ້ນກູວະ ເຮີ້ຍໆ ເນາະ ປະມານນີ້ນະ. ແຕ່ລະຄົນເຂົາບໍ່ໄດ້ ຮະ ແຕ່ລະຄົນເຂົາບໍ່ໄດ້ ທາງບ້ານເຂົາບັດເອີ້ນເຮີ້ຍ ເຂົາວ່າໝູ່ກັນ ເພື່ອນກັນ. ບ້ານຂ້ອຍກໍເຮີ້ຍໆ. ແມ່ນ ບ້ານຂ້ອຍກໍເຮີ້ຍ ຄັນຜົວເມຍກໍເຮີ້ຍຄືກັນ ກໍແລ້ວແຕ່ຄວາມໝາຍຄວາມຄິດ. ແມ່ນ ໄດ້ຍິນເຂົາວ່າເຮີ້ຍແຫຼະ ນີ້ ໄດ້ຍິນແລ້ວສົດຊື່ນບໍ? ໄດ້ຍິນແລ້ວມີແຮງ. ເພາະເຮົາເຄີຍຜ່ານມີການມີຄູ່ມາເດ້ ເຮົາເຄີຍເອີ້ນກັນໂຮຍໆເດ້. ສອງຈໍພີ່ນ້ອງ ໂອ້ ແບບຣຽວໆ. ເປັນຈັ່ງໃດ ຍັງບໍ່ໄດ້ຊິມາຫາຊຸມຂ້ອຍນະ. ເອົ້າ ຍັງວ່າບຸນບ້ານເບົາລີໂອ. ສະບາຍດີເດີພີ່ນ້ອງ. ຜູ້ບ່າວຂາປັງທອງໂທມາຫາອຳມາລາ. ຄິດຮອດເດ້ ຄິດຮອດອຳມາລາ. ຄົນລະເມືອງ ຄົນລະອຳເພີເດ້ພີ່ນ້ອງ. ໂອ້ຍ ຄິດຮອດອຳມາລາ. ບໍ່ ໂທຖາມເລື່ອງຕູ້ ເພາະວ່າເອື້ອຍລາວເຮັດຖ້າແລ້ວເດ້. ໂອ້ຍ ຕົກລົງເຈົ້າບໍ່ໄດ້ຄິດຮອດລາວບໍ່ນີ້ ໂທຖາມເລື່ອງຕູ້ບໍ? ແມ່ນ. ໂອ້ຍ ຂ້ອຍກໍນຶກວ່າເຈົ້າຄິດຮອດລາວ. ບໍ່ ເງິນຂ້ອຍກໍຈ່າຍແລ້ວເດ້. ນະ ໃຜເປັນຄົນຊື້ໃຫ້ເອື້ອຍ ເອື້ອຍອັນໃດ? ເພິ່ນບໍ່ໃຫ້ອອກຊື່. ຈ້າ ບໍ່ອອກຊື່ກໍຢ່າ ອອກຊື່ຈ້າ. ເພິ່ນກໍໃຈດີເດ້. ກໍພໍດີງາມເດ້ຕູ້ ມັນບໍ່ໃຫຍ່ບໍ່ນ້ອຍເກີນໄປ ກໍພໍດີໃສ່ກັບເຂົ້າ. ອີ່ຫຍັງ? ເຮັດຫຍັງນະ? ອໍ ໄດ້ເຄ້ກ. ມາວັນເກີດເນາະ ເກີດຢູ່ ເກີດເດືອນ ເກີດທຸກມື້ທຸກເວັນ. ສອງຊ້ອນ ສາມຊ້ອນ. ໂອ້ຍ ອັນນີ້ເອົາເລັວໆ ຢ່າຈັບໃຫ້ແດ່. ຖືກໃນກ້ວຍນີ້ໃບສອງໃບຢູ່ ເຊີໄພຣສ໌ ໂອ້ຍ ຈາກແດນມາ. ເອ້ວ ສ່ຳນີ້ກ່ອນໄດ້ຊະ ຊິໄປຕະຫຼາດແລ້ວ. ຍັງ ຂອບຄຸນ ຂອບຄຸນ ຂອບ ຄຸນ ຍັງບໍ່ໄດ້ຍິນພີ່ນ້ອງ. ລວຍເນາະ ສຸຂະພາບແຂງແຮງ. ຈະກັບແລ້ວນະ ໄປແລ້ວ. ໂອ້ຍ ກ່ອນຊິກັບໄປກິນເຄ້ກກ່ອນໄດ້ສູ. ພຸ້ນນະ ວັນເກີດບ່າວລີໂອພີ່ນ້ອງ ວານນີ້ ບ່າວວົງກະສົ່ງຄຳອວຍພອນໄປແລ້ວ. ປາຍັງຄືໜ້ອຍແທ້. ມີບໍ່? ໂອເຄ ໂອເຄ ຂ້ອຍໄປຕະຫຼາດກ່ອນ. ໂອເຄ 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 ຄ່ອຍພໍ້ກັນ. ຢູ່ດີມີແຮງ ຢູ່ແດງມີຮີເດີ ແມ່ໃຫຍ່ເດີ. ເຊັ່ນກັນ ເຊັ່ນກັນ. ບາຍບາຍ ບາຍບາຍ. ໂອ້ ເວົ້າແຕ່ນຳຜົວຄັກ. ໂອເຄ ເພິ່ນກະອາລົມດີແຫຼະພີ່ນ້ອງ ເວົ້ານົວຫົວມ່ວນປົກກະຕິແລ້ວ. ໂທໄປກໍບໍ່ໄດ້ບອກເພິ່ນເດ້ ໂທໄປແບບສຸ່ມເອົາ ຄິດວ່າແບບລຸ້ນວ່າເພິ່ນຊິຮັບຫຼືບໍ່ຮັບ ສະຫຼຸບເພິ່ນກໍຮັບພີ່ນ້ອງ. ປົກກະຕິເພິ່ນບໍ່ໄດ້ຮັບງ່າຍເດ້ ຂະໜາດແຊັດໄປກໍບໍ່ຄ່ອຍຕອບ ບໍ່ເປັນຫຍັງ ເພິ່ນກໍວຽກຫຼາຍ. ໂອເຄພີ່ນ້ອງ ດຽວບ່າວວົງກໍຊິໄດ້ເດີນທາງໄປຕະຫຼາດກ່ອນ ໄປຫາຊື້ແນວຢູ່ແນວກິນມາໄວ້ຕູ້ກ່ອນພີ່ນ້ອງ ເພາະວ່າຊື້ມາມື້ນັ້ນກໍເບິດແລ້ວ. ດຽວຊິໄປຊື້ປາທູ ປາທູ ຊື້ໄຂ່ມາໄວ້ພີ່ນ້ອງ. ໂອເຄພີ່ນ້ອງ ບ່າວວົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງກໍຂໍຂອບຄຸນ FC ຫຼາຍໆເດີ ທີ່ເຂົ້າມາຕິດຕາມ ຄອມເມັນ ກົດໄລກົດແຊ ເປັນກຳລັງໃຈໃຫ້ບ່າວວົງ. ຈັ່ງໃດກໍຂໍໃຫ້ FC ຈົ່ງມີສຸຂະພາບແຂງແຮງ ລ່ຳລວຍເງິນທອງເດີພີ່ນ້ອງເດີ FC ທຸກໆທ່ານ. ໂອເຄພີ່ນ້ອງ ດຽວພໍ້ກັນໃໝ່ຄລິບໜ້າ. ສະບາຍດີ.